ຂໍອວຍໄຊໃຫ້ພອນ ໃຫ້ທຸກຄົນທີ່ເຂົ້າມາຮັບຊົມຊ່ອງຂອງເຮົາເນາະ ໃຫ້ຈົ່ງເຈີແຕ່ສິ່ງດີໆ ແລະກໍມີຄວາມປາດຖະໜາ ຢາກໄດ້ສິ່ງໃດໃຫ້ໄດ້ສິ່ງນັ້ນເດີທຸກຄົນ. ກໍປົດກ້ອງສະຫງົບນີ້ໄວ້ກ່ອນ ລົງໄປເກັບທຸກຄົນ. ວິວນີ້ ມາເບິ່ງມາຟັງເນາະ. ໄປໄກຫັ້ນ. ສະບາຍດີຕອນເຊົ້າເດີ ໝູ່ເພື່ອນພີ່ນ້ອງທຸກຄົນເອີຍ. ຕອນເຊົ້າມື້ນີ້ເນາະ ເຮົາກໍມາອອກລ່າຕາມເຊັ່ນເຄີຍທຸກຄົນ. ເປົ້າໝາຍຂອງຕອນເຊົ້າມື້ນີ້ກໍຄືມາເບິ່ງໝາກປັງນີ້ເນາະທຸກຄົນເນາະ. ເບິ່ງກໍໝາກປັງນີ້ເດີວ່າ ຊິພໍມີໂຕຮອກເຂົ້າມາກິນຫຼືບໍ່ທຸກຄົນ. ທິດແລ້ວນີ້ເນາະ ໝູ່ຂອງເຮົາມາ ໝູ່ກໍວ່າມີຫຼາຍໂຕຢູ່ເນາະທຸກຄົນເນາະ, ແຕ່ວ່າເພິ່ນກໍຍິງໄດ້ຫຼາຍໂຕແລ້ວ ເພິ່ນຍິງໄດ້ຫົກໂຕແລ້ວທຸກຄົນ. ເຮົາກໍລອງລຸ້ນໄປວ່າມັນຊິພໍມີຫຼືບໍ່ເນາະ, ໜ້າຈະມີປະມານໜຶ່ງໂຕຫຼືສອງໂຕນີ້ທຸກຄົນ. ຕອນເຊົ້ານີ້ກໍບໍ່ມີບ່ອນທີ່ວ່າໄປອອກລ່າໄກເນາະ, ເຮົາກໍມາອອກລ່າມໍ່ໆບ້ານນີ້ເດີທຸກຄົນ. ເອົາ ຕິດຕາມໄປຮັບຊົມນຳກັນເນາະ ວ່າຊິພໍມີໂຕຮອກມາຫຼືບໍ່. ດຽວນີ້ກໍພໍຮຸ່ງໆແຈ້ງມາແລ້ວທຸກຄົນ ນີ້ ພໍຮຸ່ງແຈ້ງມາແລ້ວເນາະ. ກໍກຽມທີ່ວ່າຊິແຈ້ງມາ ຊິຮຸ່ງແຈ້ງມາແລ້ວ. ດຽວນີ້ກໍ 5 ໂມງເຄິ່ງແລ້ວທຸກຄົນ, 5 ໂມງເຄິ່ງຂອງຕອນເຊົ້າແລ້ວເນາະ. ກໍໝັ່ງມັນຈະເປັນແຖວນີ້ເນາະທຸກຄົນເນາະ. ຕິດຕາມໄປນຳກັນເດີທຸກຄົນນະ. ມາສອງໂຕທຸກຄົນ. ມັນມາສອງໂຕເນາະ ເຮົາກໍໃຊ້ກ້ອງໄນວິຊັນຍິງຕົກໄປສອງໂຕ ມາອີກໂຕແລ້ວ ຖືກແລ້ວ. ບໍ່ຍອມອອກມາ ບັງແລ້ວ. ມາຫຼາຍໂຕຢູ່ທຸກຄົນ ເຮົາກໍຍິງຕົກໄປສີ່ໂຕເນາະ ດຽວນີ້ຍັງມີເລນນ້ອຍສອງໂຕເນາະ ຢູ່ເທິງ ແຕ່ເຮົາກໍນັ່ງໄປວ່າ ພໍຮູ້ແຈ້ງວ່າມັນຊິມາຕື່ມບໍ່ທຸກຄົນ ຄັນວ່າບໍ່ມາ ເຮົາຈຶ່ງຄ່ອຍລົງໄປເກັບເນາະ. ໂອ້ ກະຮອກນີ້ມັກເຂົ້າ ເຂົ້າມາຕອນມືດແທ້ມືດວ່າ ຄ່ຳແທ້ຄ່ຳວ່າທຸກຄົນ ຍັງມືດໆຢູ່. ດຽວນີ້ກໍຍັງສ່ອງບໍ່ທັນເຫັນຢູ່ ຄັນວ່າບໍ່ໃຊ້ກ້ອງໄນວິຊັນຫັ້ນນະ. ຢູ່ພຸ້ນຫັ້ນຍັງມືດໆຢູ່. ນີ້ກໍຂຶ້ນກໍໄມ້ເນາະ ຂຶ້ນກໍໄມ້ຍິງທຸກຄົນເອີຍ ຂຶ້ນນັ່ງຫ່າງຍິງເນາະ. ແຖວນີ້ມັນຈະມໍ່ໆບ້ານເນາະ ໂຕຮອກນັ້ນມັນອາດຈະມາຕອນມືດໆນັ້ນທຸກຄົນ ມັນບໍ່ໄດ້ມາຕອນທີ່ວ່າແຈ້ງໆເລີຍເນາະ. ຕາມໄປນຳກັນບຶດໜຶ່ງກໍໄດ້ ຈຶ່ງລົງໄປເກັບທຸກຄົນ. ຍັງມືດໆຢູ່ເນາະ. ດຽວນີ້ກໍຮຸ່ງແຈ້ງພໍສົມຄວນແລ້ວທຸກຄົນເອີຍ ກໍປົດກ້ອງສະໂຄບນີ້ໄວ້ກ່ອນ ແລ້ວຈຶ່ງລົງໄປເກັບທຸກຄົນ. ໂອ້ ກໍນີ້ກໍສະດວກຍິງຢູ່ທຸກຄົນ ບ່ອນຍິງນີ້ກໍຖືວ່າສະດວກພໍສົມຄວນເນາະ. ເສຍດາຍທີ່ໂຕກະຮອກມັນຈະມາມືດ ຈະມານະ ຕອນຄ່ຳໆນີ້ຈະສ່ອງບໍ່ຄ່ອຍເຫັນແຈ້ງປານໃດເນາະ ບໍ່ຄືຕອນກາງເວັນຫັ້ນເນາະທຸກຄົນເນາະ ຕອນທີ່ວ່າມັນແຈ້ງໆເນາະ. ມັນເຂົ້າມາຕອນມືດນີ້ ເຮົາກໍໃສ່ແຕ່ກ້ອງສະໂຄບໂຕນີ້ສ່ອງເບິ່ງທຸກຄົນ. ຄັນວ່າບໍ່ມີກ້ອງສະໂຄບໂຕນີ້ກໍອາດຈະບໍ່ໄດ້ໂອກາດທີ່ໄດ້ຍິງ ມັນກໍຖືວ່າມີນ້ອຍເນາະທຸກຄົນເນາະ. ກໍນີ້ກໍບໍ່ສູງເດີທຸກຄົນເອີຍ ກໍນີ້ກໍປະມານ 12 13 ແມັດນີ້ເນາະ. ໝູ່ນັ້ນເພິ່ນຂຶ້ນມາເຮັດຮັງຢູ່ເທິງນີ້ເນາະ ເຮັດຮັງຢູ່ເທິງ ຂຶ້ນໄມ້ນັ່ງຮັງຢູ່ເທິງນີ້ກໍປະມານ 12 13 ແມັດນີ້ ຄວາມພໍດີຍິງທຸກຄົນ. ແຕ່ເມື່ອກີ້ເຮົາຍິງຫັ້ນໂຕໜຶ່ງຫັ້ນ ເຮົາຍິງມັນກໍກະໂດດໄປຍັງບໍ່ຖືກເນາະ ຍັງເສຍໄປບາດໜຶ່ງ ແລ້ວກໍບາດໜຶ່ງຫັ້ນເຮົາຍັງບໍ່ທັນ ເສຍໄປບາດໜຶ່ງເນາະ. ກໍລົງໄປເກັບເນາະ ໄປເກັບນຳກັນວ່າຊິພໍໄດ້ຜົນງານຈັກແຕ້ມທຸກຄົນ. ເກັບກ້ອງສະຄົບໄວ້ກ່ອນ ຈຶ່ງຄ່ອຍລົງໄປເດີ. ດຽວນີ້ກໍລົງມາແລ້ວທຸກຄົນເນາະ ກໍຈະຂຶ້ນນັ່ງຫ້າງໂຕນີ້ເນາະ ກໍລົງມາແລ້ວ ໄປເກັບຕົວຫ້ອງເນາະ. ລົງມາຮອດລຸ່ມນີ້ກໍຄືວ່າຍັງຄຶມໆຢູ່ເນາະ ຍັງບໍ່ເຫັນແຈ້ງປານໃດ. ໂອ້ຍ ສອງຕົວ. ສອງຕົວຢູ່ລຸ່ມ. ໂຕໜຶ່ງຢູ່ນີ້. ໂອ້ ບ່ອນເກັບນີ້ກໍຖືວ່າສະດວກຢູ່ທຸກຄົນ. ໂຕໜຶ່ງຢູ່ນີ້ເນາະ ແລ້ວກໍໂຕໜຶ່ງຈະຢູ່ນີ້ ເປັນສີ່ໂຕ. ໜຶ່ງໂຕ. ໂອ້ ໝານໆຢູ່ທຸກຄົນ ນີ້. ຟ້າຍັງຄຶມໆຢູ່ເນາະ. ໂອ້ ລະອຽດສຸດ. ໂອ້ ຄ່ອນຂ້າງຈະນ້ອຍ ໂຕນີ້ຈະເປັນໂຕນ້ອຍທຸກຄົນ ສອງໂຕ. ໂຕນ້ອຍນັ້ນຈະເປັນສາມໂຕທຸກຄົນ. ໂອ້ ມັນຈະເປັນໂຕລູກເນາະ. ນີ້ ນີ້ກໍຈະເປັນຜົນງານຂອງເຮົາ. ຖືວ່າຫ້ອງນີ້ກໍເຂົ້າມາຫ້າໂຕເນາະ ຕອນເຊົ້ານີ້ກໍຖືວ່າເຂົ້າມາຫຼາຍໂຕຢູ່ທຸກຄົນ. ມາໝໍ່ໆນີ້ກໍຖືວ່າໄດ້ຫຼາຍໂຕແລ້ວເນາະ. ບາງທີຫັ້ນເຮົາໄປໄກຫັ້ນອາດຍັງບໍ່ໄດ້ສ່ຳນີ້ເນາະທຸກຄົນເນາະ. ນີ້ກໍຖືວ່າໝານແລ້ວເດີ. ເຮົາກໍເກັບໄວ້ໃສ່ຖົງແລ້ວກໍຄ່ອຍອອກໄປເນາະ ອອກໄປນຳທາງ. ອາດຊິພໍໄດ້ຍິງໂຕນົກໂຕຮອກຕື່ມບໍ່ທຸກຄົນ. ດຽວຄ່ອຍໄປເນາະ. ໂອ້ ບັນຍາກາດຕອນເຊົ້ານີ້ດີແທ້ດີວ່າ. ວິວນີ້ກໍເປັນວິວທີ່ວ່າສວຍໆເນາະທຸກຄົນເນາະ ສວຍງົດງາມ ພາບສວຍງົດງາມ ພາບທຳມະຊາດ. ໂອ້ ເອົ້າ ໂຕນົກຄໍ ມັນຕອບແລ້ວເນາະ. ພຸ້ນ ໂອ້ ໄກແທ້ໄກວ່າ ມີຄູ່ໜຶ່ງເນາະ ມີຄູ່ໜຶ່ງຕອບຢູ່ຈຸດນີ້ເນາະ ແຕ່ວ່ານີ້ໄປຫາທີ່ຈຸດມັນຢູ່ຫັ້ນປະມານ 8-9 ຫຼັກນີ້ທຸກຄົນນີ້. ໂອ້ ໄກເນາະ. ນີ້ ຕ້ອງແມ່ນໂອກາດໜ້າແຫຼະທຸກຄົນເນາະ. ຕອນເຊົ້າມື້ນີ້ກໍຖືວ່າຊິໄດ້ຈົບກັນສ່ຳນີ້ເດີທຸກຄົນ. ລິບນີ້ກໍຊິໄດ້ອຳລາໄວ້ພຽງສ່ຳນີ້ເນາະທຸກຄົນເນາະ. ທ້າຍນີ້ກໍຂໍອວຍໄຊໃຫ້ພອນ ໃຫ້ທຸກຄົນທີ່ເຂົ້າມາຮັບຊົມຊ່ອງຂອງເຮົາເນາະ ໃຫ້ຈົ່ງເຈີແຕ່ສິ່ງດີໆ ແລະກໍມີຄວາມປາດຖະໜາ ຢາກໄດ້ສິ່ງໃດໃຫ້ໄດ້ສິ່ງນັ້ນເດີທຸກຄົນ. ຄລິບນີ້ກໍຊິໄດ້ຂໍອຳລາໄປກ່ອນເດີ. ດຽວໄວ້ໂອກາດໜ້າ ຫຼືວ່າເຈີກັນໃນຄລິບຕໍ່ໄປເດີທຸກຄົນເອີຍ. ຄລິບນີ້ກໍຊິໄດ້ປະວາງພຽງເທົ່ານີ້ເນາະທຸກຄົນເນາະ.